ບາຍດີທຸກຄົນ ສະບາຍດີຕອນສຸດສັບປະດາ ຫຼືວ່າທ້າຍອາທິດຫັ້ນນາ. ພວກຂ້ອຍກໍໄດ້ພາລູກຊາຍໄປດິນໄປເບິ່ງນົກ ເພາະວ່າຢ້ານມັນໜາວແຮງ ດົນໄປກວ່ານີ້ແຮງຊິໜາວແຮງ ຊິອອກເຮືອນຍາກຫັ້ນນາ ກໍເລີຍວ່າພາມາຊະ. ຢູ່ບ່ອນນີ້ກໍມາສອງສາມເທື່ອແລ້ວ ລູກຊາຍມັກແຮງ ມັກໂຕນົກນີ້ນະ. ມັນຕິດກັບທະເລເລີຍເນາະ ແລ້ວກໍຈະມີນົກອັນນີ້ຫຼາຍແຮງ ມັນມີຕາມທຳມະຊາດມັນເອງມັນມາເນາະ. ຖ້າຊ່ວງທີ່ຍັງບໍ່ໜາວແຮງໆ ຊ່ວງລະດູຮ້ອນຫຍັງຫັ້ນນະ ອາກາດດີແຮງໃດ໋ ບ່ອນນີ້ບັນຍາກາດດີ. ແຕ່ວ່າຕອນນີ້ກໍຢາກໜາວ ແຕ່ວ່າບາງມື້ກໍອາກາດອົບອຸ່ນດີໃດ໋. ທີ່ຢູ່ໃກ້ກໍພາລູກນ້ອຍມາຫຼິ້ນເນາະ ລູກນ້ອຍມັກແຮງ ແລ່ນໄລ່ນົກ ແລ້ວພໍ່ມັນກໍຊື້ຂະໜົມມາໃຫ້ ມາໃຫ້ນົກຫັ້ນນະ ເພາະວ່າຖ້າຢາກໃຫ້ມັນມາໃກ້ ເຮົາຕ້ອງເອົາຂະໜົມໄປອ່ອຍນົກຫັ້ນນະ. ແຕ່ວ່າເບິ່ງແລ້ວເບິ່ງທັງຄົນທັງນົກຍາດກິນຂະໜົມກັນ ລູກຊາຍກໍກິນຂະໜົມ ບໍ່ໃຫ້ກິນກໍໄຫ້. ເອົ້າ ຢູ່ນີ້ກໍນົກຫຼາຍແຮງ ຈັກນົກອີ່ຫຍັງໂຕອີ່ຫຍັງເນາະ ເປັນບ່ອນທີ່ເຂົາອະນຸລັກໄວ້. ຖ້າບ້ານເຮົານົກຫຼາຍໆແບບນີ້ຫາເບິ່ງໄດ້ຍາກເລີຍ. ຫຼັງຈາກທີ່ເລາະເບິ່ງນົກແລ້ວກໍເຂົ້າມາບ່ອນນີ້ເປັນຄັ້ງແລກທີ່ເຂົ້າມາເນາະ ເສຍເງິນ ແຕ່ວ່າເສຍບໍ່ແພງຈັກເທົ່າໃດ ກໍລືມແລ້ວ ລືມຖາມໂຊບັງນີມ. ມັນຢູ່ໃກ້ໆກັນນີ້ເດີ ຍ່າງໄປກໍຄາວດຽວເນາະ. ບັນຍາກາດກໍປະມານນີ້ ສ່ວນຫຼາຍຈະເປັນຈໍພາບໂທລະທັດໃຫຍ່ໆແບບນີ້ ເຮົາເຫັນແບບວ່າໂຕປາໂຕຫຍັງຫັ້ນນະ. ແລະຕອນນີ້ບໍ່ມີຄົນໃດ໋ ຄົນບໍ່ມາ ຫຼືວ່າມັນບໍ່ຫຼັ່ງ ຫຼືບໍ່ເປັນທີ່ນິຍົມບໍ່ ຫຼືຈັ່ງໃດ ເພາະວ່າເຂົ້າມາມັນກໍບໍ່ມີຫຍັງ ມີແຕ່ຈໍພາບ ແລ້ວກໍຫ້ອງເປັນຫ້ອງແບບນີ້ທຸກຄົນ. ແຕ່ວ່າລູກຊາຍກໍມັກເດ້ ຖ້າບໍ່ໄດ້ເຂົ້າມາແຖວນີ້ ຢູ່ບ່ອນນີ້ກໍມີບ່ອນຍ່າງເລາະດິນກວ້າງແຮງ ມີຮ້ານອາຫານທະເລ ມີບ່ອນເຄື່ອງດິນຫຼາຍ. ຫຼັງຈາກທີ່ເຂົ້າມາແລ້ວ ລູກຊາຍກໍໃຫ້ແຕ່ອຸ້ມ ເພາະວ່າເພິ່ນຢ້ານ. ແລ້ວມີບ່ອນທົດລອງໃຫ້ເຮົາຂຶ້ນໄປແບບຢູ່ໃນກົງ ແລ້ວມີປາສະຫຼາມລອຍມາຫຍັງປະມານນີ້. ລູກຊາຍຢ້ານແຮງ ຄິດວ່າໃຫຍ່ແລ້ວຊິສະບາຍແຮງ ຍາກກວ່າເກົ່າທຸກຄົນ ຮູ້ຢ້ານຮູ້ຫຍັງ. ເຂົ້າມານີ້ກໍຊິປະມານນີ້ເນາະ ມີແຕ່ຈໍພາບໃຫ້ເຮົາເບິ່ງເທົ່ານັ້ນເນາະ ບໍ່ມີຫຍັງຫຼາຍ. ຖ້າວ່າມີເປັນຕູ້ປາເປັນໆ ຄືຊິງາມດີ. ແລ້ວກໍດີໃຈແຮງທີ່ລູກຊາຍມັກບ່ອນນີ້ ຮູ້ເອົາມືສາວ ສາວໄປສາວມານຳອີກໄດ໋ນະ. ບ່ອນນີ້ກໍຈະເປັນຈໍພາບແບບວ່າເຮົາເຂົ້າມາກໍຈຳລອງວ່າເຮົາຈັບປາຈັບຫຍັງ ຍ່າງຜ່ານມາກໍຕື່ນໂຕນີ້ເປັນຕາແພງ ກໍເປັນຕາຕື່ນ. ຫຼັງຈາກຍ່າງໄປຍ່າງມາກໍເມື່ອຍກໍຫິວ ກໍເລີຍມາແວ່ກິນໂອເລ້ງເກົາຫຼີ ແລ້ວກໍຂົ້ວຕົ້ມແມງ ແລ້ວກໍຫຼາຍຢ່າງແຮງແຊບໆ. ກິນສາມຄົນເນາະ ເບິດໄປປະມານ 17 ປາຍພັນນີ້ແຫຼະ. ຫຼັງຈາກນັ້ນກໍມາຂີ່ຂອງດິນ ອັນນີ້ຫຼາຍແຮງຂອງດິນ. ແຕ່ວ່າຂ້ອຍຂໍເປັນຄັ້ງສຸດທ້າຍທີ່ຈະຂີ່ຂອງດິນເດີ ເພາະວ່າວິນຫົວແຮງຫຼັງຈາກທີ່ຂີ່ແລ້ວ. ຜູ້ໃດທີ່ຢູ່ເຮືອນລ້າໆ ແລ້ວຮູ້ສຶກເບື່ອ ແນະນຳອອກມາດິນແບບນີ້ເດີ ເພາະວ່າມັນຈະມ່ວນດີ ຄາຍຄຽດດີເນາະ. ຈັ່ງໃດກໍຝາກກົດໃຈກົດໄລໃຫ້ແດ່ເດີ ບາຍບາຍ.